ປາດຕິໂຕ ພີ່ນ້ອງ ມາເປັນບໍ່ເບິ່ງນຳກັນໄວ້ນີ້ນະ ໝໍ້ບັກໃຫຍ່ ໝໍ້ຈຸ່ມທະເລບັກໃຫຍ່ແບບໃດນີ້ນະ ແບບຢູ່ນານນິງເດ້ນີ້ເດີ. ຂ້ອຍລະວ່າແມ່ນເພິ່ນເຮັດໃສ່ກັນບໍ່ນໍ ແຕ່ວ່າຂ້ອຍກໍຊິຟາດລຽບຄືເກົ່າ ບໍ່ໃຫ້ເຫຼືອແມ້ແຕ່ໜ້ອຍໜຶ່ງ. ຈັດໄປຈ້າ ຈັດໄປ ຈັດໄປພີ່ນ້ອງ ມາແຊບໆນຳກັນເດີຈ້າ. ປາດຕິໂທ ຄັ້ງແລກໃນຊີວິດທີ່ຂ້ອຍຈະໄດ້ກິນເປັນຈຸ່ມໝໍ້ໃຫຍ່ລະດັບນີ້ ໂຫດມາກ. ມາເດີພີ່ນ້ອງ ມາກິນເດີ ຮ້ານແຊບຮ້ານດັງຢູ່ໃນເມືອງເນາະ ຢູ່ນານນິງ ແບບວ່າເປັນໝໍ້ບັກໃຫຍ່ໆ ເບິ່ມໆເລີຍ ແຊບໆ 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 ເປັນແບບຈຸ່ມແບບສະໄຕນານນິງພີ່ນ້ອງ ອັນນີ້ບໍ່ແມ່ນຂອງເສສວນເດີ. ເອົາມາເບິ່ງນຳກັນ ມັນຄັກກວ່າເສສວນອີກ. ມາ ມາ ຜູ້ໃດຢາກກິນຕ້ອງມານານນິງ ແລ້ວຂ້ອຍຊິຕ້າຍຫຼາຍ ຂ້ອຍຊິພາຫຼາຍ ຂ້ອຍຊິພາມາ. ຈັດໄປມາເດີ ຮັບເປັນທົວເປັນໄກເດີ. ມື້ນີ້ໂອກາດດີກໍເລີຍມາຣີວິວໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມນຳກັນເນາະ ຍົວໆນ້ຳລາຍນຳກັນເດີ. ຫອຍນາງລົມເນາະ ກະທຽມບົດເຂົ້າໄປ ໃສ່ລົງໄປ ໝາກເຜັດຫຼາຍໆ ແຊບໆ ນຸ້ມໆ ມາໆໆ ຄຳໃຫຍ່ໆ ນຸ້ມໆ ແຊບໆ ພີ່ນ້ອງ. ອັນນີ້ກໍແມ່ນຫອຍເນາະ ຫອຍຄືກັນ ອັນນີ້ກໍແຊບຄືກັນທ່ານຜູ້ຊົມ. ອາຫານທະເລມື້ນີ້ຈັດໄປເນາະ ຣີວິວ ຜູ້ໃດສົນໃຈເນາະ ຢາກກິນເນາະ ມາເດີ ຊິແນະນຳໃຫ້ເດີ. ຮ້ານນີ້ຢູ່ດານນິງເນາະ ແຊບຫຼາຍ ໝໍ້ເບິ່ມ ໝໍ້ບັກໃຫຍ່ ຄ່ອຍປິ່ນ ກິນໄປລົມກັນໄປພີ່ນ້ອງ ຈິບໄປພີ່ນ້ອງ ນີ້ນະ ຫອຍແມງພູເນາະ ກຸບໆ ຈ້າ ໂຕບັກໃຫຍ່ຈ້າ ກະທຽມຈ້າ ໝາກເຜັດຈ້າ ແຊບໆ ນົວໆ ແບບນີ້ແຫຼະ. ອັນນີ້ກໍຫອຍໂຕບັກໃຫຍ່ເນາະ. ເວົ້າໄປກືນນ້ຳລາຍໄປພີ່ນ້ອງ. ມີເສັ້ນລ່ອນເນາະ ເສັ້ນວຸ້ນເສັ້ນເນາະ ແບບນີ້ເລີຍ ໃສ່ແບບນີ້ຈຸ່ມກິນເລີຍ ແຊບຫຼາຍ. ມາເດີ ມາເດີ ປູອີກ ໄຂ່ອີກ ໄຂ່ເຕັມພີ່ນ້ອງ ແຊບໆ ມາເດີ ມາເດີ. ຄັນມັກກໍຢ່າລືມກົດໄລໃຫ້ແດ່ເດີ.